ສາວນີ້ ຫຼານສາວນ້ອຍ ໄດ້ກິນເບິດພີ່ນ້ອງ ເບິ່ງໂນ່ນ ຍໍກິນເຖິງຖ້ວຍເລີຍ. ສະບາຍດີ ນ້ອງສາວ ຊື່ຫຍັງ? ຊື່ກອງ. ໂອ້ ນ້ອງສາວ ກອງກ້ອຍເດີພີ່ນ້ອງ ນີ້ ກອງກ້ອຍເນາະ. ໂອ້ ຍົກຖ້ວຍສົດເລີຍ ໂອ້ ສຸດຍອດອີ່ຫຼີນີ້. ຢູ່ທາງຂ້າງພີ່ນ້ອງ ສາວເພິ່ນເຮັດກິນຫຍັງພີ່ນ້ອງ. ເອົາ ຕາມໄປເບິ່ງນຳກັນເນາະ. ດັງໄຟຄວັນ ຄວັນຕວດເລີຍ ເນາະ ຕອນນີ້ກິນຫຍັງ. ສະບາຍດີ. ສະບາຍດີ. ໂອ້ ຍັງຕົ້ມໝີ່ເນາະ ຕົ້ມໝີ່ພີ່ນ້ອງເອີຍ. ໃສ່ໄຂ່ບໍ່ນີ້? ໃສ່ໄຂ່ນຳ. ເອົາ ກຳລັງຕົ້ມໝີ່. ແຕ່ລະມື້ກໍກິນແຕ່ກົບແຕ່ປາພີ່ນ້ອງ ມື້ນີ້ ປ່ຽນ ເປັນອາຫານ ເປັນອາຫານ ເປັນເມນູໃໝ່ເນາະ ກິນໝີ່. ພີ່ນ້ອຍໆ ຄືລືຢູ່ຫັ້ນເດ້ ກິນຫຍັງນະ? ໂອ້ ມາມ່າຄືກັນເນາະ ມາມ່າກໍເຮົາຊິກິນເປັນປະເພດອັນຂອງໄທເນາະພີ່ນ້ອງ ແບຣນໄທເດ້ນີ້. ສ່ວນຫຼາຍຄົນບ້ານເຮົາພີ່ນ້ອງເອີຍ ມັກໃຊ້ຂອງໄທເດີ ບໍ່ວ່າຈະເປັນເສື້ອຜ້າ ຫຼືວ່າທາງດ້ານອາຫານການກິນ ກໍເພິ່ນນິຍົມໃຊ້ຂອງໄທຫັ້ນແຫຼະເນາະ ເພາະວ່າຂອງໄທມັນຄຸນນະພາບດີພີ່ນ້ອງເອີຍ ຄຸນນະພາບດີເນາະ ເປັນຂອງກິນຂອງໃຊ້ກໍຄຸນນະພາບດີ ແລ້ວກໍແຊບເດ້ພີ່ນ້ອງ ປະເພດຂອງກິນນີ້ ຢູ່ຕິກຕອກບໍ່ໄດ້ ບໍ່ຕ້ອງຕິດເນາະ ແຊບກວ່າຂອງອັນບ້ານເຮົາເນາະ. ບໍ່ແມ່ນຈະຕັ້ງຢາກຍອງດອກພີ່ນ້ອງ ຢາກແຊບ ຂອງບ້ານເຮົາກໍແຊບຢູ່ ແຊບຢູ່ຄືກັນ. ຂອງບ້ານເຮົາເປັນຂອງຫວຽດ ສ່ວນຫຼາຍອັນຊິເປັນຂອງຫວຽດ. ບ້ານເຮົານີ້ກໍເລື່ອງຜະລິດອັນສິນຄ້ານີ້ກໍບໍ່ຄ່ອຍເກັ່ງນະພີ່ນ້ອງ ບໍ່ເກັ່ງເນາະ ແຕ່ລາຄາກໍຊິແພງ ຂະໜາດວ່າຜະລິດໃນປະເທດເອງເນາະ ເປັນຂອງໃຊ້ ປະເພດແຟັບ ຫຼືວ່າຢາລ້າງຫົວອີ່ຫຍັງຕ່າງໆນະ ເປັນເກືອເນາະ ຫຼືວ່າຊູລົດອີ່ຫຍັງ ຊິແພງກວ່າຂອງໄທອັນ ປະມານອັນ 1 ບາດ 2 ບາດນີ້ແຫຼະ. ສະນັ້ນຈຶ່ງເຮັດໃຫ້ຄົນບ້ານເຮົາເນາະ ນິຍົມໄປໃຊ້ຂອງໄທຫຼາຍກວ່າເນາະ. ແລ້ວ ຫຼືວ່າສຳເລັດເສັດສິ້ນແລ້ວພີ່ນ້ອງ ຫຼານສາວກຳລັງຖືໄປເນາະ ຊິໄດ້ມີການຮັບປະທານອາຫານທ່ຽງຕື່ມຕອນນີ້ເນາະ. ຄືວ່າເຄິ່ງໝໍ້ເດ້ຂອງກິນ. ເອົາປາເດ້ ປານັ້ນລະບໍ່ ເອົາມາລະບໍ່? ເອົາ ມາເບິ່ງນຳກັນທຸກຄົນ ວ່າມີເມນູຫຍັງແດ່ເພີ່ມເຕີມເນາະ. ຈີ່ລະບໍ່ປາ ປານັ້ນນີ້ ປາສົດນະ? ບໍ່. ຕໍ່ໄປເຮົາກໍຊິມີການອັນຈີ່ປາອີກເນາະ ເສີມອາຫານ. ເຮົາຊິໄດ້ຈີ່ປາເນາະ ຫຼືວ່າຈີ່ໃສ່ເກືອ ກິນກັບຕຳບັກຫຸ່ງເນາະທຸກຄົນ. ເຮັດນາບໍ່ໄດ້ເປັນເຖົ້າແກ່. ຕໍ່ໄປກໍຊິມີການຈີ່ປາເນາະ ເປັນເມນູຈີ່ປາເພີ່ມເຕີມ. ປາຕົວໃຫຍ່ເນາະ ຫຼືວ່າເປັນປາປ່າ ປາປ່າ ຫຼືວ່າປາຕະພຽນເນາະ ປາຕະພຽນ. ມີສອງໂຕ ປາດຸກນາ ປາດຸກນາກັບປາຄໍ່. ເກືອເລີຍ ເກືອເລີຍເນາະ. ໂອ້ ບໍ່ມີປີ້ງເນາະ. ດີເລີຍພີ່ນ້ອງ. ສົດໆເລີຍພີ່ນ້ອງເອີຍ ປາຍັງກິນຢູ່. ຄືວ່າໄດ້ມາມື້ເຊົ້າ ເອົາໃນໄຮ່ນາພີ່ນ້ອງເອີຍ ຈະໄຮ່ຈະນານ້ຳຂອງ. ມາພີ່ນ້ອງ ກິນເຂົ້ານຳກັນພີ່ນ້ອງ. ເພິ່ນວ່າກິນເຂົ້ານັ່ງພີ້ແລເງິນວ່າ ເຂົາເຈົ້າວ່ານັ່ງພີ້ແລເງິນ ແລ້ວກໍຢູ່ຫັ້ນ ໜ້າກູມັນໄດ້ມາເລີຍ ເປັນໜ້າກູມັນເຮັດໜ້ານຳ. ແລ້ວກູຫາກັນ ຖ່າຍໃນຢູທູບ ລົດເອົາໃຫ້ແລ້ວກັນ ໄດ້ ແມ່ເຮົາ ມາເນາະ. ຄັກເລີຍ ວ່າກັດແຕ່ແມ່ມັນຈະຈ້ຳ ຈ້ຳຈູບ ຈ້ຳຈູບ ເຂົາມັນເວີມລະເຂົາຫັ້ນ. ສະບາຍ. ແມ່ຢາກກິນ. ແຊບຢູ່ເນາະ. ກິນຢ່າເຮັດບໍ່ແອບ ບໍ່ໃຫ້ກິນເດີ. ຈັບແມ່ບວງ ຈັບແມ່ບວງ ກັບບໍ່ກັບ. ມື້ມາບໍ່ກິນເດ້ ບໍ່ກິນເດີ. ນ ຢາກກິນແຕ່ດອກໃຫ້ມັນໝົດເດີ. ຂ້ອຍກິນເຂົ້າ ເອົາໄປແດງແກ້ ເອົາໄປແດງແກ້ ເອົາໄປແດງ ໂອ້ຍ ແມ່ນກ່ອງ ສາທຸ ກ່ອງມັນຢູ່ ຜູ້ສາວຊ້ຳ ຜູ້ສາວສຳໄຄບໍ່ ເປັນກ່ອງເວີຍ ກິນ ຮຽບຮ້ອຍເລີຍ ຈະແພນຫາກັນວັນມື້ ກິນແຕ່ທີລະມື້ ອັນນີ້ຕາ ເຫັນໄປເລີຍ ຈະຖືວ່າເສຍຫາຍ. ແລ້ວມັນຍ່າງກັບແມ່ມັນ ບໍ່ໄດ້ເດ້ແມ່ ບໍ່ໄດ້ເດ້ລູກ ໄປກິນໝູກະທະນຳກັນ ເນາະ ໄປກັບແມ່ມຶງຫາ ເຂົາຊິວ່າໃຜແລ້ວໄປຢູ່ ເປັນແມ່ ສາມກັນແຫຼະ ເຮັດແນວໃດເອື້ອຍ ຂ້ອຍບໍ່ຢາກແຮງເລີຍວ່າ. ເລີຍເບິ່ງປ້າເຈັບ ກິນ ກິນ ມາພໍໄດ້ ມຶງຕົ້ມໝົດບໍ່ແກ ກິນອາໂລດີກວ່າ ມັນເອົາໂຄດໄດ້ຢ່າງ ເຂົ້າມື້ເຊົ້າເດ້ ແມ່ປ້າຕຳຖົ່ວ ຂ້ອຍນ້ຳລາຍເຮືອຍລົງເລີຍ ດີແລ້ວບໍ່ຖືກຄົກ. ແຕ່ຢ່າງກິນອາໂລດີວ່າ ບໍ່ ເອົານ້ຳກິນບັດ ກິນປາດອງແຊບເດ້ພີ່ນ້ອງເອີຍ ມາເອົາກິນສາມຄຳ ເຂົາມື້ນັ້ນແລ້ວວ່າ ກູຊິຕາຍແລ້ວ ຕາຍແລ້ວ ມາ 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 ຕຳມາ. ແຊບ ຕຳມາກິນມາ ມາ ມາ. ໂອເຄ ກໍປູມາລ້ຽງເນາະ ປູອຶດຕົວນີ້ເນາະ ເອົາອັນນັ້ນເບິ່ງເດ້ ເນາະ ພໍອັນຕັ້ງລຽງກັນລະເຈາະຮູບັດນີ້ ທຳ ປູລົງບັດ ເຂົາວ່າເຂົາຈ່ອຍແລ້ວ ເຂົາວ່າ ນີ້ ເຂົາຈ່ອຍບໍ່ລູກ ເຂົາວ່າໜ້າເຮົາມັນລົງແລ້ວ ລົງທາງໜ້າໄປ ຄົນກຳລັງສາດ ຄົນກຳລັງ ເອີ ລ້າງມືກັບທຳກັນເລີຍກັບແຟນ ເສຍກັນເລີຍ. ຄົນບວກ ຄົນບວກ ເຂົາກຳລັງ ມັນເສຍກັນເລີຍເດ້ ມັນເປັນກີບ ເຂົາໃຫ້ເບິ່ງ ເຂົາເປັນກີບ ເສຍກັນເລີຍ. ໃຫຍ່ ບໍ່ໃຫຍ່ໄດ້ ຄັນບໍ່ເອົາຜົວກ່ອນ ເອີ ຄົນຍັງກຳລັງ ຄືແມ່ມັນ ແມ່ມັນກໍບໍ່ພວກວ່າມັນຮູ້ຊິບຸນ ແມ່ຜົວຈັກປີເນາະ ອ້າຍໂຕ້ ດຽວນີ້ມັນເປັນສະໄໝແຕ່ກີ້ແລ້ວເນາະ 13 14 ປີກໍເອົາຜົວ ໃຜຊິວ່າມັນຊິເອົາຜົວ ມັນຍັງເດັກນ້ອຍໜຶ່ງ ກູຍັງບໍ່ໄດ້ເຊື່ອນະ ເຂົາໂທໄປຫາ ມາພີ່ນ້ອງມາ ກິນເຂົ້ານຳກັນພີ່ນ້ອງ ເວົ້າໜ້ອຍແມ່ໄທ ເຂົາຈີບກັນ ເຮົາກໍເຫັນຄືກັນ ກໍນ້ອຍແຫຼະ ແມ່ພໍ່ແມ່ຢາກປະ ຢາກປະ ເອົາມາແລ້ວ ເອົາແລ້ວ ເອົາແລ້ວ. ມາພີ່ນ້ອງມານີ້ ວ່າເອົາບໍ່ຄ່ອຍເອົາວ່າ ຊິເອົາເຈົ້າແຫຼະແມ່ປ້າ ຊິເອົາເຈົ້າ ແມ່ຜູ້ຢາກໄດ້ແມ່ປ້າ ແມ່ປ້າ ແມ່ຜູ້ຢາກໄດ້ບໍ່ຊິຢາກເອົາເງິນແດງຂໍກໍຍັງບໍ່ເອົາ. ຈະມາໃສ່ ມັນມາອີກແລ້ວ ມາໃໝ່ພີ່ນ້ອງ ມາໃໝ່ນີ້. ສີຟ້າ ໂອ້ຍ ເອົາໃນໜ້າມຸມຟ້າ ເອົາມາແລງເດີ ໄດ້ປາໃຫຍ່ ເວົ້າຢູ່ມື້ມາຊື່ໆ ກໍມາ ມັນຍັງມາເວົ້າເລື່ອງໄດ້ປາໃຫຍ່ ກໍໄດ້ປາໃຫຍ່ ເອົາມາແຕ່ຊຽງຄອນ ປາໃຫຍ່ນັ້ນ ໂອ້ຍ ມັນຕົກຈັກທີໄດ໋ ເອົາມາແຕ່ຊຽງຄອນ ໃຜເອົາມາ ໃຜເອົາມາ ອ້າວ ເອົາມາ ເມື່ອສອງເທື່ອກໍຍ່າງໄປຍ່າງໄປ ກະບັກໃຫຍ່ກໍໄດ້ ເຂົ້າມາຊຽງຄອນແລ້ວເຂົາວ່າ ຕົວເຂົາຕົກໄປໄຕ ຍິ້ມເລີຍຢູ່ ຍັງໄປບອກຜູ້ນັ້ນຜູ້ນີ້ຢູ່ ເຂົາໄປທັກບອກວ່າ ບອກນະ ບອກນະ ປາກມັນຍັງບອກຫັ້ນນະ ປາກ ປາກ ໄດ້ນະ ຊ່ຳນີ້ ຂອບຄຸນນະ ກິນຫວານປາກ ເອີຍ ໄປເອົານ້ຳມາໃຫ້ແມ່ກິນໄປ ໄປ ນ້ຳໃນຂວດເດີ ມັນອຽງເລີຍ ແລ້ວກຳລັງເມືອ ເຫັນບໍ່ ມັນບໍ່ໄດ້ກິນ ເດີ ຕາຂຶ້ນນະ ເອົາເລີຍ ທຳໄມ ຮ້ານມັນອ້ວນ ແມ່ປ້າກວດ ກວດໃນລົດແມ່ ຕຳເຊົ້າພໍແລ້ວ ເອີ ມີບໍ່ໜັງ ໜັກສຸດ ໃຫ້ນ້ອງກ່ອນຈະອີກ ກິນຫຼາຍຄົນ